ກາບສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງອີກແລ້ວເນາະພໍ່ແມ່ພີ່ນ້ອງ. ເອົາ ມື້ນີ້ກະທາງນ້ອງທົງຊິມາຖູເຮືອນເນາະພໍ່ແມ່ພີ່ນ້ອງເນາະ, ຖູຫ້ອງທາງນ້ອງທົງພ້ອມ. ດຽວມື້ໜ້າຈັ່ງຖູຫ້ອງຂອງນ້ອງລິນຕໍ່ເນາະພໍ່ແມ່ພີ່ນ້ອງ, ເພາະວ່າຫ້ອງນ້ອງລິນບໍ່ໄດ້ຖູດົນແລ້ວເນາະ, ແຖມມັນເຄື່ອງກໍຫຼາຍອີກເນາະ. ດຽວຊິຖູທາງນອກກັບຫ້ອງນ້ອງທົງກ່ອນ ເພາະວ່າເຄື່ອງບໍ່ຄ່ອຍຫຼາຍປານໃດເນາະພໍ່ແມ່ພີ່ນ້ອງ. ທັງຫ້ອງນ້ອງແຫຼ ຫ້ອງນ້ອງລິນເພິ່ນເນາະ, ແຕ່ກ່ອນກະນ້ອງແຫຼເພິ່ນເຄີຍນອນເນາະ, ກໍເລີຍລົງໄປເອີ້ນວ່າຫ້ອງນ້ອງແຫຼເພິ່ນ ພໍ່ແມ່ພີ່ນ້ອງເອີຍ. ມັນມີສອບເຂົ້າອີ່ຫຍັງແດ່ເນາະຢູ່ໃນຫ້ອງນະ, ແລ້ວກະເຕົາແກັສ ເຕົາແກັສກໍເອົາໄວ້ຢູ່ໃນຫ້ອງນ້ອງລິນເພິ່ນ ພໍ່ແມ່ພີ່ນ້ອງເອີຍ. ເອົາ ກະມັນຄ່ອນຂ້າງຢາກເຄື່ອງຫຼາຍແດ່ຈັກໜ້ອຍເນາະ, ຢາກຮົກແດ່ ກໍເລີຍບໍ່ຢາກໃຫ້ແມ່ FC ເຫັນປານໃດເນາະພໍ່ແມ່ພີ່ນ້ອງ. ໂດຍ ເພາະວ່າມັນຄ່ອນຂ້າງຢາກຮົກໆແດ່ຈັກໜ້ອຍ. ກະດຽວ ອັນນັ້ນ ດຽວທາງນ້ອງທົງກໍຊິໃຫ້ແມ່ FC ໄດ້ຮັບຊົມຢູ່ເນາະພໍ່ແມ່ພີ່ນ້ອງ. ແຕ່ມື້ນີ້ທາງນ້ອງທົງກໍຊິຖູແຕ່ທາງນອກກັບຫ້ອງນ້ອງທົງກ່ອນເນາະ. ໂດຍ ໄປກັນເລີຍເນາະພໍ່ແມ່ພີ່ນ້ອງ. ເອົາ ອັນນີ້ກໍທາງນ້ອງທົງກໍຊັກເຄື່ອງເບິດແລ້ວເນາະ, ບໍ່ມີເຄື່ອງນຸ່ງ, ທາງນ້ອງທົງກໍເລີຍນຸ່ງເສື້ອທີ່ຍາຍສາມເພິ່ນຝາກມາພໍ່ແມ່ພີ່ນ້ອງເອີຍ. ແຕ່ກໍຍັງບໍ່ໄດ້ຊັກເນາະ, ບໍ່ໄດ້ຈັ່ງຊິຊັກມັນພໍ່ແມ່ພີ່ນ້ອງ. ຊັກແຕ່ສົ້ງກ່ອນ, ຍັງເຫຼືອແຕ່ເສື້ອເນາະ, ຫາບໍ່ເຫັນ. ແທ້ໆກໍເຫັນຢູ່ໃນກະຕ່າ ກະຕ່າເຄື່ອງເນາະພໍ່ແມ່ພີ່ນ້ອງ. ທາງນ້ອງທົງຍັງຄົ້ນຫາບໍ່ເຫັນວ່າຊິຊັກເບິດແຫຼະ. ຖ້ານ້ອງທົງຊັກເບິດກໍຄືຊິບໍ່ໄດ້ນຸ່ງເນາະພໍ່ແມ່ພີ່ນ້ອງເນາະ. ເອົາ ບໍ່ໄດ້ນຸ່ງ ບໍ່ໄດ້ນຸ່ງຕອນນີ້ແຫຼະເນາະ, ແຕ່ວ່າຍັງເຫຼືອໂຕດຽວພໍ່ແມ່ພີ່ນ້ອງ, ທາງນ້ອງທົງຍັງບໍ່ໄດ້ຊັກເນາະ. ອັນໂຕທີ່ເສື້ອຍາຍສາມເພິ່ນຝາກມາພໍ່ແມ່ພີ່ນ້ອງ. ໂດຍ ຊິຖູມື້ນີ້ກໍບໍ່ມີເຄື່ອງ ບໍ່ມີອັນໄມ້ຖູເນາະພໍ່ແມ່ພີ່ນ້ອງເນາະ. ທາງນ້ອງທົງເອົາແພ ເອົາແພເກົ່າໆເນາະ ມາຖູ, ກໍບໍ່ ເກົ່າກໍບໍ່ໄດ້ເປື້ອນເນາະພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກໍເລີຍເອົາມາຖູເຮືອນເລີຍເນາະພໍ່ແມ່ພີ່ນ້ອງ. ໂດຍ ເອົາ ໄປກັນເລີຍເນາະ. ເອົາ ກະສະບາຍດີອີກຄັ້ງເດີແມ່ FC. ຜົມກໍຍັງບໍ່ໄດ້ໄປຕັດເນາະ, ບໍ່ໄດ້ຍັງໄປຕັດ. ດຽວຖູເຮືອນອີ່ຫຍັງຮຽບຮ້ອຍກ່ອນ. ພໍດີມື້ນີ້ຊິໄປຕະຫຼາດເລີຍພໍ່ແມ່ພີ່ນ້ອງເອີຍ. ໄປຫາຊື້ເຄື່ອງຊື້ຂອງ. ໜາວ. ຖູອາດຈະບໍ່ຄ່ອຍກ້ຽງປານໃດເນາະ, ແຕ່ກະມັນສະອາດແດ່ຈັກໜ້ອຍເນາະພໍ່ແມ່ພີ່ນ້ອງ. ໂດຍ ເພາະວ່າທາງນ້ອງທົງກະເມືອຢູ່ບ້ານນ້ອງສາເພິ່ນກະຕັ້ງເກືອບເດືອນໜຶ່ງແລ້ວເນາະພໍ່ແມ່ພີ່ນ້ອງເນາະ, ໜ້າຈະໄດ້ 3-4 ທິດເນາະ. ໂດຍ ເອົາ ທາງນ້ອງທົງມາມື້ນີ້ກະຊິຖູເຮືອນແລ້ວເນາະ, ຍັງເຫຼືອແຕ່ເຮືອນຄົວພໍ່ແມ່ພີ່ນ້ອງເອີຍ. ມັນກະເລີ່ມເປື້ອນໆແລ້ວ. ດຽວທາງນ້ອງທົງກະຊິປັດກວາດອະນາໄມໃຫ້ເບິດເນາະ. ເພາະ າະວ່າເຄື່ອງຫ້ອງນ້ອງລິນເພິ່ນກະເຄື່ອງບັກຫຼາຍໆເນາະ. ຂົນອອກເບິດນີ້ກະເພື່ອຈະຂົນເຂົ້າອີກເນາະ ຖືວ່າຄ່ຳເນາະ. ທາງນ້ອງທົງກະແຖມປັ່ນຜ້າປັ່ນອີ່ຫຍັງຂອງນ້ອງທົງອີກ ແລ້ວກະຕາກເສື່ອນອນອີ່ຫຍັງອີກເນາະ ພີ່ນ້ອງ. ໂດຍ ຖູຕໍ່ອີກກ່ອນເນາະ ຍັງເຫຼືອອີກທັງຫ້ອງອີກເນາະ ພີ່ນ້ອງ. ດຽວທາງນ້ອງທົງກະຊິເຂົ້າໄປຖູຢູ່ໃນຫ້ອງ ເພາະວ່າຈະຖູມາຮອດພີ້ເລີຍ ດຽວຊິເຂົ້າໄປຖູບໍ່ໄດ້ເນາະ. ເອົາ ດຽວທາງນ້ອງທົງຈະໄປຖູໄດ້ເຄິ່ງໜຶ່ງ ຈັ່ງເຂົ້າໄປຖູໃນຫ້ອງກ່ອນເນາະ ຈັ່ງອອກມາຖູທາງນອກຕໍ່ ພໍ່ແມ່ພີ່ນ້ອງ. ໂດຍ ໄປກັນເລີຍເນາະ. ດຽວຫຍັບອັນນີ້ມາອີກກ່ອນ. ທາງນ້ອງທົງຊິຖູເສົາໂຕນີ້ເນາະ ພໍ່ແມ່ພີ່ນ້ອງ. ມາຫານີ້ກະຢຸດກ່ອນເນາະ ຊິຖູທາງຫ້ອງນ້ອງທົງກ່ອນ ເພາະວ່າຖູໄປຮອດພຸ້ນແລ້ວ ດຽວຊິເຂົ້າມາບໍ່ໄດ້ເນາະ. ພໍກ່ອນເນາະ ຊິມາຖູໃນຫ້ອງແລ້ວບັດນີ້. ດຽວຊິເຂົ້າມາຖູບໍ່ໄດ້ເນາະ ດຽວຊິເຂົ້າຖູໃນຫ້ອງກ່ອນບັດນີ້ເນາະ. ໂດຍ ຮ້ອນເລີຍເນາະ ອາກາດແບບຮ້ອນໆ ຢູ່ໃນຫ້ອງ ຢູ່ໃນເຮືອນອາກາດຈະຮ້ອນໆເນາະ. ໂອ້ຍ ລືມເອົາອັນນີ້ເຂົ້າເລີຍ. ໄປ ດຽວລາກອັນນີ້ເຂົ້າກ່ອນເນາະ ຊາມ ລາກຊາມເຂົ້າກ່ອນ. ໂດຍເນາະ ບາດນີ້ ເພາະວ່າດອກໄຟທາງນ້ອງທົງກະເປີດບໍ່ໄດ້ເນາະ ພໍ່ແມ່ພີ່ນ້ອງເນາະ ຫຼືວ່າເບິ່ງດອກໄຟກ່ອນ ຫຼືວ່າຈັ່ງໃດເນາະ. ດຽວທາງນ້ອງທົງຊິປິດສະວິດໄຟກ່ອນ ດຽວຊິເອີ້ນນ້ອງລິນເພິ່ນມາຊ່ອຍແດ່ເນາະ. ທາງນ້ອງທົງກະອາດຈະບໍ່ເປັນປານໃດເນາະ ກະຊິເບິ່ງວ່າມັນເປັນຈັ່ງໃດກັບສາຍໄຟເນາະ ພີ່ນ້ອງ. ກະແຄ່ຢາກເບິ່ງສາຍໄຟ ດຽວໄປເບິ່ງອັນນັ້ນກ່ອນເນາະ ພີ່ນ້ອງເນາະ. ດຽວທາງນ້ອງທົງຊິໄປປິດສະວິດໄຟກ່ອນ. ໂດຍເນາະ ທາງນ້ອງທົງກະປິດຮຽບຮ້ອຍນະ ສະວິດກະໄດ້. ຫັນເບິ່ງເນາະວ່າເປັນຫຍັງ ມັນຄືເປີດດອກໄຟບໍ່ໄດ້ເນາະ. ແຕ່ວ່າປິດຮຽບຮ້ອຍເນາະ ສະວິດໄຟ ໂຕບໍ່ປິດນີ້ ທາງນ້ອງທົງກະບໍ່ກ້າເຮັດເນາະ. ລະວັງເດີ. ໂອ້ ເສັດບາດນີ້ ອັນນີ້ຫຼຸດເນາະ ຈັກເພິ່ນສຽບໃສ່ໂຕໃດບາດນີ້ ຮະ. ທາງນ້ອງລິນກະບໍ່ຮູ້ບາດນີ້ ຈັກເພິ່ນສຽບໃສ່ແບບໃດເນາະ ພໍ່ແມ່ພີ່ນ້ອງ. ເພາະວ່າໂຕນີ້ຫຼຸດ ຫຼືວ່າເພິ່ນສຽບໃສ່ນີ້ເລີຍບໍ່ ຫຼືວ່າຈັ່ງໃດວະ. ດຽວໄປເບິ່ງກ່ອນເນາະ ໄປເບິ່ງໂຕນອກກ່ອນ. ມາເບິ່ງໂຕນີ້ກ່ອນ. ອ້າວ ໂດຍເນາະ ທາງນ້ອງທົງກໍໄປເບິ່ງມາແລ້ວເນາະ ໄປເບິ່ງປັກໂຕນັ້ນ ເພາະວ່າມັນຄືກັນເນາະພີ່ນ້ອງ. ໜ້າຈະມັນສຽບໝ່ອງນີ້ແຫຼະ ທີ່ນ້ອງທົງເຫັນມາ. ຄືສຽບບໍ່ເຂົ້າອະ ຈັບນີ້ຊິບໍ່ເປັນຫຍັງບໍ່? ສຽບ ຢ່າ ເຂົາວ່າດັບໄຟບໍ່ເປັນຫຍັງຕິວະ? ບໍ່ເປັນຫຍັງ. ອຸ້ຍ ຕົກໃຈ. ນ້ອງລິນ ລອງໄປເປີດ ລອງໄປເປີດດູ ລອງໄປເປີດສະວິດ. ລອງເປີດເບິ່ງເນາະ. ອ້າວ ຄືບໍ່ຕິດວະ? ອ້າວ ດອກໄຟຕາຍບໍ່ວະ? ບໍ່ຮູ້ວ່າເປັນຫຍັງເນາະ ສຽບໄຟບໍ່ໄດ້ເລີຍພີ່ນ້ອງ. ດອກໄຟຢູ່ໃນຫ້ອງນ້ອງທົງນີ້ ມັນເປີດບໍ່ໄດ້ ບໍ່ຮູ້ວ່າເປັນຫຍັງ. ປິດແລ້ວສະວິດນະ. ໄປເບິ່ງກ່ອນ ຢ້ານບໍ່ໝັ້ນໃຈເນາະ. ເປີດບໍ່ໄດ້ ເປັນຫຍັງວະ? ຕ້ອງໄດ້ປ່ຽນສະວິດໃໝ່ບໍ່ ຫຼືວ່າຈັ່ງໃດເນາະ ເພາະວ່າມັນເປີດບໍ່ໄດ້ ຫຼືວ່າມັນເປັນນຳດອກໄຟບໍ່ ຫຼືວ່າຈັ່ງໃດ. ມື້ນີ້ຄືວ່າເຫັນອັນນີ້ມັນຫຼຸດອອກເນາະ ຄືວ່າເຫັນອັນນີ້ຫຼຸດອອກ ຫຼືວ່າມັນບໍ່ແຈບບໍ່? ເອົາເຂົ້າຄືເກົ່າ. ມາຄົມໄວ້ດູນ້ອງນິດ. ຮ້ອນເນາະ. ຈັກເປັນນຳດອກໄຟຫຼືບໍ່ເນາະ. ໃນສະວິດກະຄືວ່າ ເອົາສາຍໄຟ ເອົາຕໍ່ເຂົ້າໄປແລ້ວພັດຍັງບໍ່ໄດ້ຢູ່. ນີ້ ພໍແລ້ວ ຜິດທາງ. ໂອເຄ ຮຽບຮ້ອຍ ໄປເປີດໄດ້ເລີຍນ້ອງລິນ. ຊິລອງເບິ່ງອີກວ່າມັນຊິໄດ້ຫຼືບໍ່ໄດ້. ແປງໄດ້ແຕ່ແບບນີ້ເນາະ ທ່ານຜູ້ຊົມກໍໄດ້. ຍັງບໍ່ໄດ້ຢູ່ເນາະ ເປີດກະ ສົງໄສເປັນນຳດອກໄຟເນາະ. ດອກໄຟຢູ່ທາງໃນຫ້ອງນີ້ເປີດບໍ່ຕິດແລ້ວບາດນີ້. ໄປ ດຽວທາງນ້ອງທົງກະຖູຫ້ອງຕໍ່ເນາະພໍ່ແມ່ພີ່ນ້ອງ. ເບິ່ງລະ ດອກໄຟມັນບໍ່ໄດ້ເນາະພໍ່ແມ່ພີ່ນ້ອງ. ໂດຍ ຖ້າມັນເປັນແບບນີ້ພໍເຮັດໄດ້ຢູ່ ທາງນ້ອງທົງກໍໄດ້. ຖ້າມັນເປັນແບບບໍ່ເປີດແບບນີ້ ມີແຕ່ປ່ຽນດອກໄຟຢ່າງດຽວເນາະພໍ່ແມ່ພີ່ນ້ອງ. ເພາະວ່າທາງນ້ອງທົງກໍສຽບເຂົ້າໄປແລ້ວມັນບໍ່ໄດ້ພໍ່ແມ່ພີ່ນ້ອງ ຕໍ່ກັນແລ້ວເນາະ. ດຽວຊິໃຫ້ນ້ອງລິນເພິ່ນເບິ່ງຄລິບໃຫ້ເນາະພໍ່ແມ່ພີ່ນ້ອງເນາະ ໃຫ້ເພິ່ນນັ້ນຈັບກ້ອງໃຫ້ ຕາມໄປຢູ່ ໃຫ້ເພິ່ນເບິ່ງໃຫ້ເນາະພໍ່ແມ່ພີ່ນ້ອງ. ໂດຍ ເອົາ ດຽວຖູຕໍ່ກັນ ຖູເຮືອນຕໍ່ກັນເນາະ. ໂອ້ ເສຍເບິດ ນ້ຳເສຍເບິດ ສຸກແຮງໂພດ. ຍັງບໍ່ກ້ຽງເນາະ ແຖວນີ້ຍັງບໍ່ໄດ້ຫົກຊ້ຳເນາະ ເທື່ອນີ້ ຫົກຢູ່ແລ້ວເວີຍ ນ້ອງລິນ. ເອົາ ຫຸບອອກເລີຍເນາະບາດນີ້. ອອກໄປທາງນັ້ນເລີຍເດີ. ຕອນນີ້ກະແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ໂດຍ ດຽວທາງທົງກະຊິອັດປະຕູໄວ້ກ່ອນເນາະພີ່ນ້ອງ ເອົາໄວ້ມັນແຫ້ງກ່ອນ ຈັ່ງຂົນເຄື່ອງຂົນຂອງເຂົ້າເນາະ. ຍັງຊິໄປປັ່ນອັນນີ້ຕໍ່ເນາະພີ່ນ້ອງ ເພາະວ່າທາງທົງກະຍັງປັ່ນເຄື່ອງໄວ້ຢູ່ ກັບປັ່ນອັນເສື່ອນອນແດ່ເນາະ. ເສື່ອນອນກະເອົານວນມັນອອກ ແລ້ວກະປັ່ນແຕ່ອັນນັ້ນມັນເນາະພີ່ນ້ອງ. ເອົາຜ້ານຸ່ມໆມັນອອກ ຈັກເຂົາເອີ້ນຫຍັງແຫຼະ ທາງນ້ອງທົງກະບໍ່ຮູ້ຄືກັນເນາະພີ່ນ້ອງ. ໂດຍ ເອົາ ຕອນນີ້ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ດຽວມາພົບມາພໍ້ກັນໃນຄລິບໜ້າເນາະ. ໃນຄລິບນີ້ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະພີ່ນ້ອງເນາະ. ໂດຍ ທາງນ້ອງທົງວ່າຜິດພາດປະການໃດກະຕ້ອງຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນເນາະ. ໂດຍ ກະຂອບບຸນຂອບຄຸນທາງ FC ເບິດສູ່ຜູ້ສູ່ຄົນ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງຂໍອວຍພອນໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ເດີນທາງໄປໃສມາໃສກະຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ. ໂດຍ ທາງນ້ອງທົງເວົ້າບໍ່ເກັ່ງຈັ່ງໃດກະຕ້ອງຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນເນາະ. ທາງນ້ອງທົງກະຊິຂໍລາໄປກ່ອນເນາະພໍ່ແມ່ພີ່ນ້ອງ. ໂດຍ ຂໍກ່າວຄຳວ່າສະບາຍດີ ສະບາຍດີ.